Channel ເດີ. ຕອນນີ້ເອວິນກໍຊິມາເຮັດອາຫານເດີ. ນີ້ເດີ ເອວິນຊິທອດປີກໄກ່ສູດເຮືອນເອວິນເອງເດີ. ນີ້ກໍ ໃສ່ຫຍັງແດ່? ເອວິນໃສ່ເກືອ ໃສ່ຜົງຊູລົດນິດໜຶ່ງ ແລ້ວກໍ ແລ້ວກໍມີຫຍັງ? ໃສ່ໄຂ່ເດີ. ໄຂ່ຈັກໜ່ວຍ? ໜ່ວຍດຽວ. ໄຂ່ໜ່ວຍໜຶ່ງ ແລ້ວຕາມດ້ວຍຜົງຫຍັງ? ຜົງປາປິກ້າ ແລະແປ້ງ. ໃສ່ແປ້ງ ເອົາໂກກິມາຄຸໃສ່ ແປ້ງໂກກິມາຄຸໃສ່. ແປ້ງໂກກິມາຄຸໃສ່. ປະມານນີ້. ໂອເຄ ກຳລັງວອມກະທະຢູ່ເດີ ກໍກຳລັງຮ້ອນເລີຍ ລອງເອົາໄປໃສ່ຂ້າງໜຶ່ງກ່ອນ. ໂອ້ ໄດ້ຢູ່ ໄດ້ຢູ່ ໃສ່ ເອົາລົງເລີຍ ເອົາລົງຫ້າຫົກອັນໂລດ. ໂອເຄ ເກືອບຂາດ. ລະວັງນ້ຳມັນ ອອກຈາກກັນນີ້ເດີ ຢ້ານມັນຕິດກັນຕອນທອດແລ້ວເດີ. ນີ້ຄືສູດເດີ. ຮູ້ສຶກວ່າໄກ່ມັນຊິຫຼາຍໄປບໍ່? ເຫຼືອງແລ້ວເດີ ເບິ່ງໃນກ້ອງອາດຊິບໍ່ເຫຼືອງ ແຕ່ເບິ່ງຂອງແທ້ນີ້ເຫຼືອງແຮງເດີ. ມາປິດກັນກ່ອນ. ເສື້ອເຊຟຈັກໜ່ອຍເດີ. ເສື້ອເຊຟໃຫຍ່ຫຼາຍ ກິນກະຫຼາຍ. ທອດເປັນທີ່ຮຽບຮ້ອຍ ສີມັນກໍສີເຫຼືອງງາມເປັນຕາແຊບເດີ. ໃສ່ຜົງປາປິກ້າຕາມໃຈເລີຍເດີ. ນີ້ກໍຊິໃສ່ປະມານນິດດຽວກໍພໍເດີ ເພາະວ່າຖ້າໃສ່ຫຼາຍມັນຊິຫວານໄປເລີຍກໍໄດ້ເດີ. ກໍເລີຍໃສ່ຕ້ອງນິດໜຶ່ງເດີ. ມັນອອກຫວານໆເດີ ຜົງນີ້ເດີ. ແມ່ກໍມາໃສ່ກຸ້ງແຫ້ງເດີ. ກິນໄປຢູ່ ເປັນໄປຫວຽດນາມເນາະ ກໍໄປຊື້ມາເດີ. ເສຍດາຍ ວິນບໍ່ໄດ້ຖ່າຍຄລິບຕອນໄປຫວຽດນາມ ເພາະວ່າຕອນນັ້ນຍັງບໍ່ເຮັດຊ່ອງຢູທູບເລີຍ. ກໍນີ້ ເປັນຕາແຊບແຮງເດີ. ສ່ວນໃຜບໍ່ມີກຸ້ງແຫ້ງກໍບໍ່ເປັນຫຍັງເດີ. ມາ ຕອນນີ້ເຮົາມາລອງຊິມກັນ ເປັນແນວໃດເດີ.